ລາຍການພາກຂ່າວພາຍໃນແຂວງ. ທີ່ນີ້ວິທະຍຸແຂວງຜົ້ງສາລີ, ຕໍ່ໄປເຊີນທ່ານຮັບຟັງຂ່າວພາຍໃນແຂວງທີ່ມີຫົວຂໍ້ຂ່າວພ້ອມເນື້ອໃນດັ່ງຕໍ່ໄປນີ້. ພະແນກເຕັກໂນໂລຊີ ແລະ ການສື່ສານແຂວງຜົ້ງສາລີເຊື່ອມຊຶມມະຕິກອງປະຊຸມໃຫຍ່ຂອງອົງຄະນະພັກແຂວງສະໄໝທີ 12 ໃນຕອນເຊົ້າຂອງວັນທີ 23 ກຸມພາ 2026 ນີ້ ທີ່ຫ້ອງປະຊຸມລາວໂທລະຄົມສາຂາແຂວງຜົ້ງສາລີ. ພະແນກເຕັກໂນໂລຊີ ແລະ ການສື່ສານແຂວງໄດ້ຈັດກອງປະຊຸມເຜີຍແຜ່ເຊື່ອມຊຶມມະຕິກອງປະຊຸມໃຫຍ່ຂອງອົງຄະນະພັກແຂວງສະໄໝທີ 12 ແລະ ການພົບປະໂອ້ລົມຂອງສະຫາຍ ພອນໄຊ ອ່ອນຊາ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳວຽກງານເສດຖະກິດຂັ້ນແຂວງ. ເຂົ້າຮ່ວມມີສະຫາຍ ບຸນທອງ ບຸດດີ ຮອງເລຂາຄະນະພັກຮາກຖານ, ຮອງຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານແຂວງ, ມີບັນດາສະຫາຍຄະນະພັກຮາກຖານ, ຄະນະໜ່ວຍພັກຂຶ້ນກັບ, ມີສະມາຊິກພັກ ແລະ ພະນັກງານພາຍໃນພະແນກດັ່ງກ່າວ ແລະ ບໍລິສັດໂທລະຄົມສາຂາແຂວງເຂົ້າຮ່ວມ. ໃນກອງປະຊຸມ, ສະຫາຍ ບຸນທອງ ບຸດດີ ຮອງເລຂາຄະນະພັກຮາກຖານ, ຮອງຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານແຂວງ ໄດ້ຂຶ້ນລາຍງານສະພາບການຈັດຕັ້ງປະຕິບັດວຽກງານພະແນກເຕັກໂນໂລຊີ ແລະ ການສື່ສານແຂວງປີ 2025 ແລະ ທິດທາງແຜນການປີ 2026 ຊຶ່ງຄະນະພັກຮາກຖານພະແນກເຕັກໂນໂລຊີ ແລະ ການສື່ສານແຂວງ ມີສີ່ໜ່ວຍພັກຂຶ້ນກັບ, ໂດຍຄະນະພັກ, ຄະນະພະແນກ ໄດ້ເອົາໃຈໃສ່ເຄື່ອນໄຫວນຳພາຊີ້ນຳ ດ້ວຍການແບ່ງຄວາມຮັບຜິດຊອບພາຍໃນຄະນະພັກ, ຄະນະພະແນກ, ພະນັກງານລັດຖະກອນເຄື່ອນໄຫວຢ່າງມີປະສິດທິພາບ, ໄດ້ເອົາໃຈໃສ່ວຽກງານການເມືອງແນວຄິດ ໂດຍສົ່ງເສີມການບໍລິຫານວຽກງານລັດດ້ວຍລະບົບດິຈິຕອນ. ປັດຈຸບັນມີອັດຕາການເຂົ້າເຖິງສັນຍານໂທລະສັບ 482 ບ້ານ ເທົ່າກັບ 95.8 ສ່ວນຮ້ອຍຂອງຈຳນວນບ້ານທັງໝົດ, ເຂົ້າເຖິງສັນຍານອິນເຕີເນັດ 3G 4G 318 ບ້ານ ເທົ່າກັບ 63.2 ສ່ວນຮ້ອຍ. ຈາກນັ້ນ, ສະຫາຍ ພອນໄຊ ອ່ອນຊາ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳວຽກງານເສດຖະກິດຂັ້ນແຂວງ ໄດ້ເຜີຍແຜ່ຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງອົງຄະນະພັກແຂວງຜົ້ງສາລີຄັ້ງທີ 12 ຊຶ່ງກອງປະຊຸມໄດ້ເປັນເອກະສັນຮັບຮອງເອົາລາຍງານການເມືອງ, ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 9 2021 ຫາ 2025. ພ້ອມກັນນີ້ໄດ້ເປັນເອກະພາບກຳນົດໜ້າທີ່, ທິດທາງລວມ ແລະ ຄາດໝາຍສູ້ຊົນໃນ 5 ປີຕໍ່ໜ້າ 2026 ຫາ 2030 ໄດ້ມີຄຳຂວັນທີ່ວ່າ ເສີມຂະຫຍາຍມູນເຊື້ອປະຕິວັດ, ຍົກສູງຄວາມສາມາດນຳພາຂອງອົງຄະນະພັກ, ສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ນຳພາແຂວງຜົ້ງສາລີຫຼຸດພົ້ນຈາກຄວາມດ້ອຍພັດທະນາເທື່ອລະກ້າວ ແລະ ໄດ້ຜັນຂະຫຍາຍເປັນຄຳຂວັນຂອງແຜນພັດທະນາວ່າ ສ້າງເສດຖະກິດເອກະລາດເປັນເຈົ້າຕົນເອງຢ່າງຕັ້ງໜ້າ, ສຸມໃສ່ພັດທະນາຕາມຫ້າທ່າແຮງປາຍແຫຼມຂອງແຂວງ, ຄຸ້ມຄອງການພັດທະນາເສດຖະກິດສັງຄົມໃຫ້ມີປະສິດທິພາບ, ປະສິດທິຜົນ, ມີຄວາມສົມດຸນຕາມທິດສີຂຽວ ແລະ ຍືນຍົງ. ກອງປະຊຸມຄັ້ງປະຖົມມະລຶກຂອງຄະນະບໍລິຫານງານພັກແຂວງຜົ້ງສາລີສະໄໝທີ 12 ໄດ້ປ່ອນບັດເລືອກຕັ້ງຢ່າງປະຊາທິປະໄຕ ແລະ ເປັນເອກະພາບ, ເລືອກເອົາຄະນະບໍລິຫານງານພັກແຂວງ 35 ສະຫາຍ, ຍິງສາມສະຫາຍ, ເລືອກເອົາຄະນະປະຈຳພັກແຂວງ 11 ສະຫາຍ, ເລືອກເອົາເລຂາ, ຮອງເລຂາພັກແຂວງ ແລະ ເລືອກຕັ້ງເອົາປະທານ, ຮອງປະທານກວດກາພັກ. ການເຜີຍແຜ່ຄັ້ງນີ້ແມ່ນເພື່ອສ້າງຄວາມເປັນເອກະພາບ, ທັດສະນະ ແລະ ແນວທາງການເມືອງ, ຫັນເອົາມະຕິກາຍເປັນແຜນງານ ແລະ ໂຄງການຈັດຕັ້ງປະຕິບັດຕົວຈິງ, ສຸມໃສ່ການພັດທະນາເສດຖະກິດສັງຄົມ ແລະ ແກ້ໄຂຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ ແລະ ເປັນເຂັມທິດທາງການເມືອງໃນການພັດທະນາແຂວງຜົ້ງສາລີ. ໜຶ່ງສຽງຄືພະລັງສ້າງຊາດ, ຊາວເມືອງບຸນເໜືອພ້ອມກັນປ່ອນບັດເລືອກຕັ້ງສະມາຊິກສະພາຢ່າງຄຶກຄື້ນ. ໃນຕອນເຊົ້າຂອງວັນທີ 22 ກຸມພາ 2026 ບັນຍາກາດທົ່ວເມືອງບຸນເໜືອໄດ້ກາຍເປັນພາບແຫ່ງຄວາມພາກພູມໃຈ ເມື່ອປະຊາຊົນບັນດາເຜົ່າໄດ້ພ້ອມພຽງກັນອອກມາໃຊ້ສິດປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ຢູ່ທຸກໜ່ວຍປ່ອນບັດທົ່ວເມືອງ ດ້ວຍຈິດໃຈຮັກຊາດອັນສູງສົ່ງ. ຈຸດປ່ອນບັດແຕ່ລະຈຸດເຫັນວ່າມີຄວາມຄຶກຄື້ນເປັນພິເສດ, ປະຊາຊົນທຸກເພດທຸກໄວ ຕັ້ງແຕ່ໄວໜຸ່ມທີ່ມາໃຊ້ສິດເປັນຄັ້ງທຳອິດ ຈົນເຖິງຜູ້ອາວຸໂສ ໄດ້ພາກັນນຸ່ງຊຸດປະຈຳເຜົ່າ ແລະ ຊຸດສຸພາບ ເຂົ້າມາລໍຖ້າແຖວຢ່າງເປັນລະບຽບຮຽບຮ້ອຍ ເພື່ອລໍຖ້າເວລາເປີດຮີບປ່ອນບັດຢ່າງເປັນທາງການ. ໃບໜ້າທີ່ຍິ້ມແຍ້ມແຈ່ມໃສໄດ້ສ້າງໃຫ້ວັນເລືອກຕັ້ງຄັ້ງນີ້ກາຍເປັນປາງບຸນໃຫຍ່ແຫ່ງການນຳໃຊ້ສິດປະຊາທິປະໄຕທີ່ມີຄວາມໝາຍເລິກເຊິ່ງ. ການດຳເນີນການຢູ່ແຕ່ລະຈຸດແມ່ນມີຄວາມເປັນລະບຽບຮຽບຮ້ອຍ ແລະ ເຂັ້ມງວດຕາມລະບຽບການເລືອກຕັ້ງ. ຄະນະຮັບຜິດຊອບປະຈຳໜ່ວຍປ່ອນບັດໄດ້ເຮັດໜ້າທີ່ຢ່າງຫ້າວຫັນໃນການກວດກາລາຍຊື່, ແນະນຳຂັ້ນຕອນການຂີດບັດ ແລະ ການປ່ອນບັດ ເພື່ອຮັບປະກັນໃຫ້ທຸກສຽງຂອງປະຊາຊົນມີຄວາມຖືກຕ້ອງ ແລະ ໂປ່ງໃສທີ່ສຸດ. ເມືອງບຸນເໜືອປະກອບມີ 66 ບ້ານ, ມີຫ້າກຸ່ມບ້ານ, ມີ 23 ບ້ານຂຶ້ນກັບເທດສະບານເມືອງ, ມີ 5,365 ຄົວເຮືອນ, ມີ 6,994 ຄອບຄົວ, ມີພົນລະເມືອງທັງໝົດຈຳນວນ 28,303 ຄົນ, ຍິງ 13,895 ຄົນ. ຜູ້ທີ່ມີອາຍຸ 18 ປີຂຶ້ນໄປ ແລະ ມີສິດປ່ອນບັດເລືອກຕັ້ງຕາມສຳມະໂນຄົວ ມີທັງໝົດ 18,304 ຄົນ, ຍິງ 9,266 ຄົນ. ໃນນັ້ນ ຈຳນວນທີ່ປ່ອນຢູ່ພາຍໃນເມືອງມີທັງໝົດ 16,908 ຄົນ, ຍິງ 8,568 ຄົນ. ຈຳນວນທີ່ໄປປ່ອນຢູ່ບ່ອນອື່ນມີທັງໝົດ 1,186 ຄົນ, ຍິງ 591 ຄົນ ແລະ ຜູ້ທີ່ມີສຳມະໂນຄົວຢູ່ບ່ອນອື່ນມາປ່ອນຢູ່ເມືອງມີທັງໝົດ 37 ຄົນ, ຍິງ 15 ຄົນ, ຊຶ່ງໄດ້ກຳນົດຈຸດເລືອກຕັ້ງທັງໝົດ 15 ຈຸດ, ມີຕູ້ປ່ອນບັດເຄື່ອນທີ່ 15 ໜ່ວຍ. ໃນການຕິດຕາມບັນຍາກາດຄັ້ງນີ້ ເຫັນໄດ້ວ່າປະຊາຊົນຊາວເມືອງບຸນເໜືອມີຄວາມຕື່ນຕົວສູງຂຶ້ນກວ່າທຸກຄັ້ງ, ເພາະທຸກຄົນຕ່າງກໍມີຄວາມມຸ່ງຫວັງອັນດຽວກັນ ຄືການຄັດເລືອກເອົາຕົວແທນທີ່ມີຄວາມຮູ້ຄວາມສາມາດ ແລະ ມີຄຸນສົມບັດສິນທຳປະຕິວັດ ເຂົ້າໄປເຮັດໜ້າທີ່ໃນສະພາ ເພື່ອເປັນປາກເປັນສຽງ ແລະ ເປັນຫົວຈັກຫົວແລ່ງໃນການນຳພາພັດທະນາບ້ານຊ່ອງ ກໍຄືເມືອງບຸນເໜືອ ໃຫ້ມີຄວາມຈະເລີນຮຸ່ງເຮືອງຂຶ້ນຢ່າງບໍ່ຢຸດຢັ້ງ. ພາບການຫຼັ່ງໄຫຼມາໃຊ້ສິດໃນມື້ນີ້ ບໍ່ພຽງແຕ່ແມ່ນການເຮັດໜ້າທີ່ຕາມກົດໝາຍເທົ່ານັ້ນ, ແຕ່ມັນຄືການສະແດງພະລັງແຫ່ງຄວາມສາມັກຄີ ແລະ ຄວາມເຊື່ອໝັ້ນຕໍ່ການນຳພາຂອງພັກລັດ, ຊຶ່ງຄາດວ່າໃນທ້າຍມື້ນີ້ ຈຳນວນຜູ້ມາໃຊ້ສິດປ່ອນບັດຢູ່ເມືອງບຸນເໜືອ ຈະບັນລຸຕາມຄາດໝາຍ 100 ສ່ວນຮ້ອຍ, ອັນເປັນການຢືນຢັນເຖິງໄຊຊະນະ ແລະ ຜົນສຳເລັດອັນສະຫງ່າຜ່າເຜີຍຂອງການເລືອກຕັ້ງໃນຄັ້ງນີ້. ໜ່ວຍປ່ອນບັດທີ 27 ຈຸດບ້ານກອງຄຸມ ສຳເລັດການປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ປະຈຳເຂດເລືອກຕັ້ງທີ 4 ເມືອງສຳພັນ. ພິທີປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ຂອງໜ່ວຍເລືອກຕັ້ງຈຸດບ້ານກອງຄຸມ ໜ່ວຍທີ 27 ໄດ້ຈັດຂຶ້ນໃນວັນທີ 22 ກຸມພາ 2026 ນີ້ ຢູ່ທີ່ບ້ານກອງຄຸມ ເມືອງສຳພັນ, ນຳໂດຍທ່ານນາງ ສົມວັນ ສຸມວິໄລ ກຳມະການປະຈຳພັກເມືອງ, ຫົວໜ້າຄະນະໂຄສະນາອົບຮົມເມືອງ, ທັງເປັນຫົວໜ້າທີມງານປ່ອນບັດໜ່ວຍທີ 27 ຈຸດບ້ານກອງຄຸມ ພ້ອມທີມງານ, ມີບັນດາອົງການຈັດຕັ້ງບ້ານ ແລະ ຜູ້ມີສິດປ່ອນບັດຈາກສາມບ້ານຄື ບ້ານມົກຍົນ, ບ້ານກອງຄຸມ ແລະ ບ້ານສົມບູນ ເຂົ້າຮ່ວມ. ໃນພິທີ ທ່ານນາງ ສົມວັນ ສຸມວິໄລ ກຳມະການປະຈຳພັກເມືອງ, ຫົວໜ້າຄະນະໂຄສະນາອົບຮົມເມືອງ, ທັງເປັນຫົວໜ້າທີມງານປ່ອນບັດໜ່ວຍທີ 27 ຈຸດບ້ານກອງຄຸມ ໄດ້ມີຄຳເຫັນວ່າ ການເລືອກຕັ້ງເອົາສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງຜົ້ງສາລີ ເປັນສິດ ແລະ ໜ້າທີ່ຂອງບັນດາທ່ານ ຕາມທີ່ໄດ້ກຳນົດໄວ້ໃນລັດຖະທຳມະນູນແຫ່ງ ສປປ ລາວ. ພົນລະເມືອງລາວຜູ້ທີ່ມີອາຍຸ 18 ປີຂຶ້ນໄປ ມີສິດປ່ອນບັດເລືອກຕັ້ງ ແລະ ຜູ້ທີ່ມີອາຍຸ 21 ປີຂຶ້ນໄປ ມີສິດສະໝັກຮັບເລືອກຕັ້ງ. ເນື້ອໃນຂອງລັດຖະທຳມະນູນດັ່ງກ່າວ ເປັນການຜັນຂະຫຍາຍນະໂຍບາຍຂອງພັກ ໃນການເລີ່ມຂະຫຍາຍປະຊາທິປະໄຕໃຫ້ນັບມື້ກວ້າງຂວາງ. ເມື່ອລັດຖະທຳມະນູນໄດ້ກຳນົດໃຫ້ສິດໃນການປ່ອນບັດເລືອກຕັ້ງໃຫ້ແກ່ບັນດາທ່ານແລ້ວ, ກໍສະເໜີໃຫ້ທຸກທ່ານນຳໃຊ້ສິດດັ່ງກ່າວ, ຊຶ່ງເປັນສິດ ແລະ ໜ້າທີ່ສຳຄັນໃນການມີສ່ວນຮ່ວມຂອງປະຊາຊົນ ເຂົ້າໃນການຄຸ້ມຄອງບໍລິຫານລັດ, ເພື່ອໃຫ້ປະຊາຊົນເປັນປະຊາທິປະໄຕປະຊາຊົນ, ປະຊາຊົນເປັນຜູ້ສ້າງຕັ້ງອົງການແຫ່ງສິດ ແລະ ຜົນປະໂຫຍດຂອງຕົນຂຶ້ນ, ເອີ້ນວ່າສະພາແຫ່ງຊາດ, ຕາມລັດຖະທຳມະນູນມາດຕາ 53 ເພື່ອເຮັດໃຫ້ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ບັນລຸຜົນສຳເລັດຕາມຄາດໝາຍຂອງມະຕິກົມການເມືອງສູນກາງພັກ ວ່າດ້ວຍການເພີ່ມທະວີການຊີ້ນຳຂອງຄະນະພັກຕໍ່ການເລືອກຕັ້ງ. ບັນດາທ່ານຜູ້ມີສິດເລືອກຕັ້ງມີລາຍຊື່ຢູ່ໃນບັນຊີໜ່ວຍປ່ອນບັດເລືອກຕັ້ງຂອງພວກເຮົາ ພ້ອມກັນນຳໃຊ້ສິດເລືອກຕັ້ງຂອງຕົນຢ່າງພ້ອມພຽງຮຽງໜ້າ, ເອົາໃຈໃສ່ຄັດເລືອກເອົາຕົວແທນຂອງຕົນທີ່ມີເງື່ອນໄຂຄົບຖ້ວນ, ແນໃສ່ຍົກສູງປະສິດທິພາບຂອງການເປັນຕົວແທນນັບມື້ນັບສູງຂຶ້ນ. ເມືອງຂວາ ປ່ອນບັດເລືອກຕັ້ງເອົາສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5. ພິທີປ່ອນບັດເລືອກຕັ້ງເອົາສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ໄດ້ຈັດຂຶ້ນຢ່າງເປັນທາງການໃນຕອນເຊົ້າຂອງວັນທີ 22 ກຸມພາ 2026 ນີ້ ທີ່ພັດຕາຄານສະຫວັນຄຳ ເມືອງຂວາ ແຂວງຜົ້ງສາລີ, ໂດຍມີທ່ານ ທະນູຄຳ ປິດຈະວົງ ກຳມະການປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ, ຄະນະກຳມະການເລືອກຕັ້ງຂັ້ນແຂວງ, ຜູ້ຊີ້ນຳວຽກງານເຂດເລືອກຕັ້ງທີ 3 ເມືອງຂວາ, ທ່ານ ສອນສະໜຸກ ສີສຸລາດ ກຳມະການພັກແຂວງ, ເລຂາພັກເມືອງ, ປະທານຄະນະກຳມະການເລືອກຕັ້ງຂັ້ນເມືອງ, ມີບັນດາການນຳພັກລັດ, ຄະນະຮັບຜິດຊອບໜ່ວຍປ່ອນບັດເລືອກຕັ້ງ ແລະ ຜູ້ມີສິດປ່ອນບັດເລືອກຕັ້ງເຂົ້າຮ່ວມ. ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ເພື່ອຈັດຕັ້ງຜັນຂະຫຍາຍເນື້ອໃນຈິດໃຈມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງພັກ ໃນການເສີມຂະຫຍາຍສິດປະຊາທິປະໄຕປະຊາຊົນເຂົ້າໃນການຄຸ້ມຄອງບໍລິຫານລັດ ດ້ວຍການສ້າງເງື່ອນໄຂອຳນວຍຄວາມສະດວກດ້ານຕ່າງໆ ໃຫ້ປະຊາຊົນບັນດາເຜົ່າໄດ້ນຳໃຊ້ສິດປະຊາທິປະໄຕຕາມທີ່ໄດ້ກຳນົດໄວ້ໃນລັດຖະທຳມະນູນ ແລະ ກົດໝາຍ ເພື່ອເລືອກເອົາເປັນຕົວແທນແຫ່ງສິດ ແລະ ຜົນປະໂຫຍດອັນຊອບທຳຂອງຕົນ. ການເລືອກຕັ້ງເອົາສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນແຂວງ ເປັນສິດ ແລະ ໜ້າທີ່ຂອງບັນດາທ່ານຕາມທີ່ໄດ້ກຳນົດໄວ້ໃນລັດຖະທຳມະນູນແຫ່ງ ສປປ ລາວ ມາດຕາ 37 ຊຶ່ງມີເນື້ອໃນວ່າ ພົນລະເມືອງລາວຜູ້ທີ່ມີອາຍຸ 18 ປີຂຶ້ນໄປ ມີສິດປ່ອນບັດເລືອກຕັ້ງ ແລະ ຜູ້ທີ່ມີອາຍຸ 21 ປີຂຶ້ນໄປ ມີສິດສະໝັກຮັບເລືອກຕັ້ງ. ເນື້ອໃນຂອງລັດຖະທຳມະນູນດັ່ງກ່າວ ເປັນການຜັນຂະຫຍາຍນະໂຍບາຍຂອງພັກໃນການເສີມຂະຫຍາຍປະຊາທິປະໄຕໃຫ້ນັບມື້ກວ້າງຂວາງ. ເມື່ອລັດຖະທຳມະນູນໄດ້ກຳນົດໃຫ້ສິດໃນການປ່ອນບັດເລືອກຕັ້ງແກ່ບັນດາທ່ານແລ້ວ, ກໍສະເໜີໃຫ້ທຸກທ່ານໄດ້ນຳໃຊ້ສິດດັ່ງກ່າວ, ຊຶ່ງເປັນສິດ ແລະ ໜ້າທີ່ສຳຄັນໃນການມີສ່ວນຮ່ວມຂອງປະຊາຊົນ ເຂົ້າໃນການຄຸ້ມຄອງບໍລິຫານລັດ ເພື່ອເຮັດໃຫ້ ສປປ ລາວ ເປັນລັດປະຊາທິປະໄຕປະຊາຊົນ, ປະຊາຊົນເປັນຜູ້ສ້າງຕັ້ງອົງການແຫ່ງສິດ ແລະ ຜົນປະໂຫຍດຂອງຕົນຂຶ້ນ, ເອີ້ນວ່າສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ຕາມທີ່ໄດ້ກຳນົດໄວ້ໃນລັດຖະທຳມະນູນມາດຕາ 53 ແລະ ມາດຕາ 77 ເພື່ອເຮັດໃຫ້ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ບັນລຸຜົນສຳເລັດຕາມຄາດໝາຍຂອງມະຕິກົມການເມືອງສູນກາງພັກວ່າດ້ວຍ ເພີ່ມທະວີການນຳພາຊີ້ນຳຂອງຄະນະພັກຕໍ່ການເລືອກຕັ້ງ. ບັນດາທ່ານຜູ້ມີສິດເລືອກຕັ້ງມີລາຍຊື່ຢູ່ໃນບັນຊີໜ່ວຍປ່ອນບັດເລືອກຕັ້ງຂອງພວກເຮົາ, ພ້ອມກັນນຳມາໃຊ້ສິດເລືອກຕັ້ງຂອງຕົນຢ່າງພ້ອມພຽງຮຽງໜ້າ, ເອົາໃຈໃສ່ການຄັດເລືອກເອົາຕົວແທນຂອງຕົນທີ່ມີເງື່ອນໄຂຄົບຖ້ວນ, ແນໃສ່ຍົກສູງປະສິດທິພາບຂອງການເປັນຕົວແທນໃຫ້ນັບມື້ສູງຂຶ້ນ. ຊຶ່ງເມືອງຂວາປະກອບມີເກົ້າກຸ່ມບ້ານ, ມີ 93 ບ້ານ ແລະ ມີ 15 ບ້ານຂຶ້ນກັບເທດສະບານເມືອງ, ພົນລະເມືອງລວມທັງໝົດ 30,797 ຄົນ, ຍິງ 15,025 ຄົນ. ຜູ້ທີ່ມີອາຍຸ 18 ປີຂຶ້ນໄປ ແລະ ມີສິດປ່ອນບັດເລືອກຕັ້ງ ມີທັງໝົດ 18,690 ຄົນ, ຍິງ 8,882 ຄົນ. ຜູ້ມີສິດປ່ອນບັດເລືອກຕັ້ງໃນທົ່ວເມືອງຂວາທັງໝົດແມ່ນ 17,145 ຄົນ, ຍິງ 8,304 ຄົນ, ຈຶ່ງໄດ້ກຳນົດຈຸດເລືອກຕັ້ງທັງໝົດ 33 ຈຸດ. ມອບຮັບໂຄງການກໍ່ສ້າງຕະຫຼາດຊຸມຊົນເທດສະບານເມືອງສຳພັນ ແຂວງຜົ້ງສາລີ. ໃນຕອນແລງຂອງວັນທີ 21 ກຸມພາ 2026 ນີ້ ໄດ້ຈັດພິທີມອບຮັບໂຄງການກໍ່ສ້າງຕະຫຼາດຊຸມຊົນເທດສະບານເມືອງສຳພັນ ແຂວງຜົ້ງສາລີ ພາຍໃຕ້ຂອບເຂດການຮ່ວມມືແມ່ນ້ຳຂອງ ແມ່ນ້ຳຄົງຄາ ລະຫວ່າງລັດຖະບານລາວ ແລະ ລັດຖະບານອິນເດຍ ຂຶ້ນຢ່າງເປັນທາງການ, ໂດຍການເປັນປະທານຮ່ວມຂອງທ່ານ ທອງຕື ເກຍສະບົງ ກຳມະການພັກແຂວງ, ເລຂາພັກເມືອງ, ມີທ່ານ ໂລລິດ ບັບບາ ເລຂາເອກ ຫົວໜ້າຫ້ອງການສະຖານທູດອິນເດຍປະຈຳ ສປປ ລາວ, ມີບັນດາກຳມະການປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າຫ້ອງການ, ພະແນກການທີ່ກ່ຽວຂ້ອງຂັ້ນແຂວງ, ຫ້ອງການທີ່ກ່ຽວຂ້ອງຂັ້ນເມືອງ, ມີຜູ້ຕາງໜ້າບໍລິສັດຜູ້ຮັບເໝົາກໍ່ສ້າງ ຕະຫຼອດຮອດອົງການຈັດຕັ້ງບ້ານ ແລະ ຊາວທຸລະກິດອ້ອມຂ້າງເມືອງເຂົ້າຮ່ວມ. ໃນພິທີ ທ່ານ ສີພັນ ວິລະພົມ ກຳມະການພັກເມືອງ, ຫົວໜ້າຫ້ອງການອຸດສາຫະກຳ ແລະ ການຄ້າເມືອງ ໄດ້ຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດການກໍ່ສ້າງຕະຫຼາດຊຸມຊົນເທດສະບານເມືອງສຳພັນ ແຂວງຜົ້ງສາລີ ໃນໄລຍະທີ່ຜ່ານມາໂດຍຫຍໍ້, ຊຶ່ງຕະຫຼອດໄລຍະທີ່ຜ່ານມາ ທາງເມືອງໄດ້ມີການຈັດສັນຕະຫຼາດເປັນພຽງຕະຫຼາດເພື່ອການບໍລິການຊື້ຂາຍແບບປະຖົມປະຖານ, ບໍ່ມີໂຄງສ້າງທີ່ຖາວອນ, ເປັນພຽງແຕ່ພໍ່ຄ້າຊາວຂາຍ ຕັ້ງຮ້ານເປັນຂອງຕົນເອງຕາມເງື່ອນໄຂຂອງຝ່າຍລາວ, ເຮັດໃຫ້ລະບົບການບໍລິການຕະຫຼາດບໍ່ເປັນລະບົບລະບຽບ, ການເຂົ້າເຖິງທາງດ້ານການບໍລິການຕະຫຼາດຂອງຜູ້ຊື້ຜູ້ຂາຍ ແລະ ລວມທັງຜູ້ບໍລິໂພກແມ່ນພົບຄວາມຫຍຸ້ງຍາກມາເປັນເວລາຫຼາຍສິບປີ. ຍ້ອນຄວາມຫຍຸ້ງຍາກທີ່ກ່າວມາຂ້າງເທິງນັ້ນ, ທາງອົງການປົກຄອງເມືອງສຳພັນຈຶ່ງໄດ້ສະເໜີຂໍງົບປະມານຊ່ວຍເຫຼືອຈາກລັດຖະບານແຫ່ງປະເທດອິນເດຍໃນປີ 2022 ແລະ ມາຮອດສົກປີ 2024 ທີ່ຜ່ານມານີ້, ທາງເມືອງສຳພັນໄດ້ຮັບການຊ່ວຍເຫຼືອທຶນ ພາຍໃຕ້ໂຄງການຮ່ວມມືແມ່ນ້ຳຂອງ ແມ່ນ້ຳຄົງຄາ ລະຫວ່າງລັດຖະບານລາວ, ຫ້ອງການອຸດສາຫະກຳ ແລະ ການຄ້າເມືອງສຳພັນ ແລະ ລັດຖະບານອິນເດຍ, ຊຶ່ງໄດ້ລົງມືກໍ່ສ້າງແຕ່ວັນທີ 2 ພະຈິກ 2025 ຫາວັນທີ 12 ພະຈິກ 2025 ສຳເລັດ 100% ເປັນອາຄານຖາວອນ, ມີຂະໜາດ 36 ຄູນ 16 ແມັດ. ໂຄງສ້າງອາຄານດັ່ງກ່າວຄື ເສົາ, ຄານ, ພື້ນ ກໍ່ສ້າງດ້ວຍເບຕົງເສີມເຫຼັກ, ໂຄງສ້າງຫຼັງຄາໄມ້ ມຸງດ້ວຍກະເບື້ອງ ແລະ ຕິດຕັ້ງລະບົບໄຟຟ້າ, ລວມມູນຄ່າກໍ່ສ້າງທັງໝົດ 47.302 ໂດລາ ຫຼື ເປັນເງິນກີບ 999 ລ້ານກວ່າກີບ. ຈາກນັ້ນກໍໄດ້ມີການມອບຮັບຕະຫຼາດດັ່ງກ່າວຢ່າງເປັນທາງການ, ມອບໂດຍທ່ານ ໂຣລິດ ບັບບາ ເລຂາເອກ ຫົວໜ້າຫ້ອງການສະຖານທູດອິນເດຍປະຈຳ ສປປ ລາວ ແລະ ເຂົ້າຮັບຂອງທ່ານ ທອງຕື ເກຍສະບົງ ກຳມະການພັກແຂວງ, ເລຂາພັກເມືອງ, ໂດຍສ່ອງໜ້າຈາກພາກສ່ວນກ່ຽວຂ້ອງເປັນສັກຂີພະຍານ. ໂອກາດດັ່ງກ່າວ, ທາງອົງການປົກຄອງເມືອງຍັງໄດ້ມອບຂອງຂວັນ ແລະ ໃບຍ້ອງຍໍໃຫ້ທາງທ່ານ ໂຣລິດ ບັບບາ. ພ້ອມດຽວກັນນີ້, ຄະນະປະທານຍັງໄດ້ພ້ອມກັນຕັດແຖບຜ້າ ແລະ ເປີດປ້າຍເພື່ອເປີດນຳໃຊ້ຕະຫຼາດດັ່ງກ່າວຢ່າງເປັນທາງການ. ເມືອງບຸນເໜືອສະຫຼຸບຖອດຖອນບົດຮຽນວຽກງານການເລືອກຕັ້ງ ລະຫວ່າງຄະນະກຳມະການເລືອກຕັ້ງຂັ້ນແຂວງ ແລະ ຂັ້ນເມືອງ. ໃນວັນທີ 23 ກຸມພາ 2026 ນີ້, ຢູ່ທີ່ສະໂມສອນເມືອງບຸນເໜືອ ໄດ້ຈັດກອງປະຊຸມສະຫຼຸບຖອດຖອນບົດຮຽນກ່ຽວກັບ ຜົນສຳເລັດຂອງການດຳເນີນລະຫວ່າງຄະນະກຳມະການເລືອກຕັ້ງຂັ້ນແຂວງ ແລະ ຂັ້ນເມືອງ ເພື່ອປະເມີນຄືນການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ, ໂດຍພາຍໃຕ້ການເປັນປະທານຂອງທ່ານ ຫຸມເພັງ ຈອມວິສານ ກຳມະການປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ, ທັງເປັນຄະນະກຳມະການເລືອກຕັ້ງຂັ້ນແຂວງ. ເຂົ້າຮ່ວມມີທ່ານ ສົມພາບ ດາລາຈັກ ກຳມະການປະຈຳພັກແຂວງ, ເລຂາພັກເມືອງ, ປະທານຄະນະກຳມະການເລືອກຕັ້ງຂັ້ນເມືອງບຸນເໜືອ, ພ້ອມດ້ວຍຄະນະກຳມະການເລືອກຕັ້ງຂັ້ນເມືອງ, ຂັ້ນແຂວງ, ຕະຫຼອດຮອດຄະນະຮັບຜິດຊອບໜ່ວຍປ່ອນບັດເລືອກຕັ້ງທົ່ວເມືອງບຸນເໜືອ. ກອງປະຊຸມທີ່ມີຄວາມໝາຍຄວາມສຳຄັນນັ້ນ, ທ່ານປະທານໄດ້ກ່າວຈຸດປະສົງ ແລະ ກ່າວເປີດກອງປະຊຸມຢ່າງເປັນທາງການ, ໂດຍໄດ້ເນັ້ນໜັກເຖິງຄວາມສຳຄັນຂອງການສະຫຼຸບຕີລາຄາຄືນ ເພື່ອຊອກຫາດ້ານດີທີ່ຈະຕ້ອງໄດ້ສືບຕໍ່ເສີມຂະຫຍາຍ ແລະ ຂໍ້ຄົງຄ້າງທີ່ຈະຕ້ອງໄດ້ປັບປຸງໃນຕໍ່ໜ້າ. ໃນກອງປະຊຸມ, ບັນດາທ່ານຄະນະຮັບຜິດຊອບໄດ້ຜ່ານບົດລາຍງານທີ່ສຳຄັນຕາມລຳດັບ. ຈາກນັ້ນ, ທ່ານ ໄຊລັງ ຄຳຜາສຸກ ໄດ້ຜ່ານບົດລາຍງານກ່ຽວກັບການປ່ອນບັດເລືອກຕັ້ງ, ຊຶ່ງໄດ້ຍົກໃຫ້ເຫັນຕົວເລກສະຖິຕິຜູ້ມາໃຊ້ສິດປ່ອນບັດ, ຄວາມເປັນລະບຽບຮຽບຮ້ອຍໃນຂະບວນການເລືອກຕັ້ງ ແລະ ຜົນການນັບຄະແນນໃນແຕ່ລະເຂດ. ທ່ານ ແສງເພັດ ສຸລິວັນ ກຳມະການພັກເມືອງ, ຫົວໜ້າຫ້ອງການການເມືອງ ໄດ້ຂຶ້ນຜ່ານບົດລາຍງານການໃຊ້ຈ່າຍງົບປະມານ, ໂດຍໄດ້ຊີ້ແຈງລາຍລະອຽດກ່ຽວກັບການຄຸ້ມຄອງ ແລະ ນຳໃຊ້ງົບປະມານເຂົ້າໃນວຽກງານເລືອກຕັ້ງໃຫ້ມີຄວາມໂປ່ງໃສ ແລະ ສອດຄ່ອງຕາມແຜນການທີ່ວາງໄວ້. ພ້ອມນັ້ນ, ຄະນະທີມງານຂັ້ນແຂວງ ແລະ ຄະນະກຳມະການຂັ້ນເມືອງ ໄດ້ປະກອບຄຳຄິດຄຳເຫັນ ແລະ ສ້າງຄວາມເປັນເອກະພາບ. ບັນດາຜູ້ແທນທີ່ເຂົ້າຮ່ວມກອງປະຊຸມທັງໝົດ ໄດ້ຜັດປ່ຽນການປະກອບຄຳເຫັນຢ່າງກົງໄປກົງມາ. ການປຶກສາຫາລືໄດ້ສຸມໃສ່ການແລກປ່ຽນບົດຮຽນຕົວຈິງຈາກພື້ນຖານ, ບັນຫາທີ່ພົບພໍ້ຢູ່ຂັ້ນເມືອງ ແລະ ວິທີການແກ້ໄຂ ເພື່ອສ້າງຄວາມເປັນເອກະພາບລະຫວ່າງຂັ້ນແຂວງຂັ້ນເມືອງໃຫ້ມີຄວາມແໜ້ນແຟ້ນຍິ່ງຂຶ້ນ. ໃນຕອນທ້າຍ, ທ່ານ ຫຸມເພັງ ຈອມວິສານ ປະທານກອງປະຊຸມ ໄດ້ກ່າວສັງລວມຄືນບັນດາເນື້ອໃນສຳຄັນ ແລະ ຕີລາຄາສູງຕໍ່ຄວາມຮັບຜິດຊອບຂອງຄະນະກຳມະການທຸກພາກສ່ວນ ທີ່ເຮັດໃຫ້ການເລືອກຕັ້ງຄັ້ງນີ້ສຳເລັດລົງດ້ວຍດີ. ພ້ອມກັນນີ້, ທ່ານກໍໄດ້ກ່າວປິດກອງປະຊຸມຢ່າງເປັນທາງການ. ສຳເລັດການປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ຄັ້ງວັນທີ 22 ກຸມພາ 2026 ໜ່ວຍ 15 ຈຸດປ່ອນບັດບ້ານຈາຜິວຫຼວງ. ພິທີປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ຄັ້ງທີ 22 ກຸມພາ 2026 ໜ່ວຍ 15 ຈຸດປ່ອນບັດບ້ານຈາຜິວຫຼວງ ໄດ້ໄຂຂຶ້ນໃນຕອນເຊົ້າຂອງວັນທີ 22 ກຸມພາ 2026 ຢູ່ທີ່ຫ້ອງການບ້ານດັ່ງກ່າວ. ໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານ ອະນຸສິງ ພົມມະສິດ ຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນເມືອງ, ພ້ອມຄະນະທີມງານໜ່ວຍປ່ອນບັດຂັ້ນເມືອງ, ມີເລຂາພັກນາຍບ້ານ, ອົງການຈັດຕັ້ງຂັ້ນບ້ານ, ຕະຫຼອດຮອດປະຊາຊົນສອງບ້ານຄື ບ້ານຈາຜິວນ້ອຍ ແລະ ບ້ານຈາຜິວຫຼວງ, ຜູ້ທີ່ມີອາຍຸ 18 ປີຂຶ້ນໄປເຂົ້າຮ່ວມຢ່າງພ້ອມພຽງ. ທ່ານ ອະນຸສິງ ພົມມະສິດ ຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນເມືອງ ກໍໄດ້ກ່າວເປີດພິທີເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ເຂົ້າໃນການຈັດຕັ້ງຜັນຂະຫຍາຍເນື້ອໃນຈິດໃຈມະຕິກອງປະຊຸມໃຫຍ່ຂອງພັກ ໃນການເສີມຂະຫຍາຍສິດປະຊາທິປະໄຕປະຊາຊົນ ເຂົ້າໃນການຄຸ້ມຄອງບໍລິຫານລັດ ດ້ວຍການສ້າງເງື່ອນໄຂອຳນວຍຄວາມສະດວກດ້ານຕ່າງໆ ໃຫ້ປະຊາຊົນບັນດາເຜົ່າ ໄດ້ນຳໃຊ້ສິດປະຊາທິປະໄຕຕາມທີ່ໄດ້ກຳນົດໄວ້ໃນລັດຖະທຳມະນູນ ແລະ ກົດໝາຍ ເພື່ອເລືອກເອົາຕົວແທນແຫ່ງສິດຜົນປະໂຫຍດອັນຊອບທຳຂອງຕົນ ແລະ ໄດ້ພ້ອມກັນສຸມໃສ່ປະຕິບັດໜ້າທີ່ວຽກງານທີ່ສຳຄັນ ເພື່ອຄັດເລືອກບຸກຄະລາກອນຜູ້ສະໝັກຮັບເລືອກຕັ້ງ ຂຶ້ນບັນຊີຜູ້ທີ່ມີສິດເລືອກຕັ້ງ, ເຊິ່ງເປັນໜ້າທີ່ການເມືອງສຳຄັນຂອງປະຊາຊົນບັນດາເຜົ່າ, ເພື່ອເຮັດໃຫ້ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ບັນລຸຜົນສຳເລັດຕາມຄາດໝາຍຂອງກົມການເມືອງສູນກາງພັກ ວ່າດ້ວຍການເພີ່ມທະວີການນຳພາຊີ້ນຳຂອງຄະນະພັກຕໍ່ການເລືອກຕັ້ງ, ພ້ອມກັນນຳໃຊ້ສິດເລືອກຕັ້ງຂອງຕົນທີ່ມີເງື່ອນໄຂຄົບຖ້ວນ, ແນໃສ່ຍົກສູງປະສິດທິພາບຂອງການເປັນຕົວແທນໃຫ້ນັບມື້ນັບສູງຂຶ້ນ. ຄະນະຄວບຄຸມບັດກໍໄດ້ຂຶ້ນຜ່ານມາດຖານເງື່ອນໄຂຂອງຜູ້ມີສິດສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10, ສະມາຊິກສະພາປະຊາຊົນແຂວງຊຸດທີ 5 ພ້ອມທັງດຳເນີນໃຊ້ສິດປະຊາທິປະໄຕປ່ອນບັດເລືອກຕັ້ງເອົາສະມາຊິກສະພາແຫ່ງຊາດຊຸດທີ 10 ເຊິ່ງມີຜູ້ສະໝັກ 10 ທ່ານ, ເລືອກເອົາເຈັດທ່ານ, ໃນນີ້ເລືອກເອົາສະມາຊິກສະພາປະຊາຊົນແຂວງຊຸດທີ 5 ເຊິ່ງມີເຈັດທ່ານ, ເລືອກເອົາຫ້າທ່ານເພື່ອເປັນຕົວແທນ. ທ່ານຜູ້ຟັງທີ່ເຄົາລົບ, ຕໍ່ໄປໃຫ້ບັນດາທ່ານມາຮັບຟັງພະຍາກອນອາກາດປະຈຳວັນທີ 24 ກຸມພາ 2026. ສະພາບລວມ, ຄວາມກົດດັນຕ່ຳຂອງອາກາດຮ້ອນຍັງປົກຄຸມຢູ່ທົ່ວທຸກພາກຂອງປະເທດລາວ ດ້ວຍກຳລັງອ່ອນ, ສົມທົບກັບກະແສລົມຕາເວັນອອກພັດປົກຄຸມ, ເຊິ່ງຈະເຮັດໃຫ້ອາກາດຈະເຢັນຫາໜາວເຢັນຢູ່ທົ່ວໄປໃນຕອນກາງຄືນຫາຕອນເຊົ້າ, ສ່ວນຕອນບ່າຍອາກາດຮ້ອນ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ບາງບໍລິເວນ, ພ້ອມຈະມີລົມພັດແຮງເປັນບາງໂອກາດຢູ່ໃນແຕ່ລະພາກ. ພະຍາກອນອາກາດແຕ່ເວລາ 7 ໂມງເຊົ້າຂອງວັນທີ 24 ກຸມພາ 2026 ຫາເວລາ 7 ໂມງເຊົ້າຂອງວັນທີ 25 ກຸມພາ 2026. ສະພາບອາກາດຂອງແຂວງຜົ້ງສາລີ ແລະ ບັນດາເຈັດເມືອງ. ອາກາດເຢັນຫາໜາວເຢັນໃນຕອນກາງຄືນຫາຕອນເຊົ້າ, ພ້ອມຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ບາງບໍລິເວນ ແລະ ມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ການປົກຄຸມຂອງຝົນເທົ່າກັບ 40 ສ່ວນຮ້ອຍຂອງພາກ. ອຸນຫະພູມໃນລະຫວ່າງ 14 ຫາ 28 ອົງສາ. ລາຍງານສະພາບອຸນຫະພູມ ແລະ ປະລິມານນ້ຳຝົນ 24 ຊົ່ວໂມງ ເຈັດເມືອງທົ່ວແຂວງຜົ້ງສາລີ. ອຸນຫະພູມຕ່ຳສຸດຂອງມື້ນີ້ 13 ອົງສາ, ອຸນຫະພູມສູງສຸດຂອງມື້ວານນີ້ 29 ອົງສາ. ປະລິມານນ້ຳຝົນ 24 ຊົ່ວໂມງຜ່ານມາ, ເມືອງບຸນເໜືອ, ເມືອງຜົ້ງສາລີ, ເມືອງຍອດອູ, ເມືອງບຸນໃຕ້, ເມືອງສຳພັນ, ເມືອງຂວາ ບໍ່ມີຝົນ. ປະລິມານນ້ຳຝົນ 24 ຊົ່ວໂມງຜ່ານມາ, ເມືອງໃໝ່ 1.2 ມິນລີແມັດ. ເຈົ້າ, ທີ່ທ່ານຮັບຟັງຜ່ານໄປນັ້ນກໍແມ່ນພະຍາກອນອາກາດປະຈຳວັນທີ 24 ກຸມພາ 2026. ທີ່ນີ້ວິທະຍຸແຂວງຜົ້ງສາລີ ລາຍການຂ່າວພາກນີ້ໝົດລົງພຽງເທົ່ານີ້. ວຽງສະຫວັນ ອ່ານ.